ລູກເອີຍ. ໂອ້ ອັນນີ້ຄອດໄດ້ຢູ່ນີ້ເລີຍບໍ່ນະ? ເອີ ບ້ານ ຄອດຢູ່ໂຮງໝໍເລີຍ. ມາແຕ່ໂຮງໝໍບໍ່? ເອີ ມາແຕ່ໂຮງໝໍບ້ານ. ຮຽບຮ້ອຍແລ້ວພີ່ນ້ອງເອີຍ. ວັດເບົານະ ໄປລອຍຢູ່ນະເນາະ. ເອົາ ສະບາຍດີເນາະ ຫາເນາະພີ່ນ້ອງເອີຍ. ຜູ້ຍິງເດີພີ່ນ້ອງເດີ ນ້ອງຊາຍພະລັກຜູ້ຍິງ ຮຽບຮ້ອຍເລີຍ ນຶກວ່າປະມານເດືອນ. ພີ່ນ້ອງເອີຍເນາະ ເພື່ອຊິໄດ້ພົບເຈີທາງແມ່ຍາຍເນາະ ຂອງທາງນ້ອງຮາງນີ້ ໂອ້ ບໍ່ແມ່ນເລື່ອງງ່າຍເດ້ພີ່ນ້ອງເນາະ ພວກເຮົາຊິມາຫາຢ້ຽມມາຢາມບ້ານຂອງທາງລູກໆເນາະ ພີ່ນ້ອງເນາະ. ມາມື້ນີ້ນີ້ແຫຼະພີ່ນ້ອງເນາະ ລາວມາຢ້ຽມມາຢາມ ເພາະວ່າທາງອັນແມ່ນ້ອງຮາງກໍນອນຢູ່ນີ້ນະພີ່ນ້ອງເນາະ. ຄັນຊິເວົ້າກໍເປັນໃນດອງກັນຫັ້ນແຫຼະ ລາວມາຢ້ຽມມາຢາມ. ເອົາ ດີແລ້ວພີ່ນ້ອງເນາະ ມາຢ້ຽມມາຢາມ ມາເບິ່ງແຍງກັນເນາະ. ເອົາ ທາງອາເຈືອງນີ້ຊົງຊິຍັງບໍ່ທັນໄດ້ເດີນທາງມາເບິ່ງຄັກແລ້ວພີ່ນ້ອງເນາະ ເພາະວ່າທາງນ້ອງເພິ່ນນີ້ໜ້າຈະດູແລທາງອ້າຍໃຫຍ່ ວ່າເຈັບປ່ວຍອາການໜັກຢູ່ທາງໂຮງໝໍຫວຽດເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ເພາະວ່າບໍ່ແຊງວ່າຊິມາບອກທາງນ້ອງເພິ່ນ ເພາະວ່າຮອບນີ້ເຮົາຊິໄດ້ເມືອຢູ່ນານນະພີ່ນ້ອງເນາະ. ແຕ່ວ່ານ້ອງເພິ່ນວ່າງກໍຢາກໃຫ້ນ້ອງເພິ່ນໄປຫົດຜັກຫົດຫຍ້າໃຫ້ຢູ່ເຮືອນພີ່ນ້ອງເນາະ. ຖ້າວ່າບໍ່ໄດ້ກໍມີແຕ່ວ່າບໍ່ແຊງຊິຝາກທາງເອື້ອຍອາລົມດີເຮົານີ້ແຫຼະພີ່ນ້ອງເນາະ. ຖ້າວ່າເພິ່ນວ່າງກໍໃຫ້ທາງເອື້ອຍເພິ່ນໄປຫົດນ້ຳເນາະ. ແຕ່ວ່າທາງອາເຈືອງນີ້ເບິ່ງໃນຢ້ານລາວບໍ່ຢູ່ພີ່ນ້ອງເອີຍເນາະ. ເອົາ ຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຢູ່ເຂດຂອງທາງນ້ອງພະລັກນ້ອຍມື້ນີ້ພີ່ນ້ອງເນາະ. ພໍດີວ່າມື້ນີ້ກໍມີທາງພີ່ໃຈດີເນາະ ທາງພີ່ນຸ່ນຈາກຝັ່ງໄທເນາະພີ່ນ້ອງເນາະ ໄດ້ຝາກເງິນມານີ້ຈຳນວນ 1,000 ບາດເນາະ ມາມອບເງິນໃຫ້ທາງບັກຫຼ້າພະລັກ ໄວ້ຊື້ນົມຊື້ເຂົ້າຕົ້ມຂະໜົມ ແນວຢູ່ແນວກິນເນາະພີ່ນ້ອງເນາະ. ກະເພິ່ນຫັກຄ່າເປີເຊັນອອກໄປກະ ບໍ່ຊຽງຊິມອບເປັນເງິນກີບເນາະ 600,000 ກີບພີ່ນ້ອງ ຈະໃຫ້ທາງອັນພະລັກນ້ອຍມື້ນີ້ພີ່ນ້ອງເນາະ. ໂດຍ ເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ໄປເນາະ ດຽວເຮົາເຂົ້າໄປໃນພຸ້ນກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດເດ້ເນາະ ຢູ່ບໍ່ ເປັນຈັ່ງໃດ? ໂອ້ ເອົາ ນຶກວ່າສຽງອັນນີ້ ນຶກວ່າເຈືອງ ບໍ່ແມ່ນເນາະ. ບໍ່ແມ່ນ. ໂອ້ ນຶກວ່າລາວມາແລ້ວວະ. ເຈືອງບໍ່ມາ. ຍັງບໍ່ທັນໄດ້ມາຢູ່ເນາະ. ເອີ. ໂດຍ ເອົາ ຢູ່ດີມີແຮງ ສະບາຍດີເດີ ສະບາຍດີປີໃໝ່ເນາະ ແມ່ລາວ. ໂດຍ ໃຊ້ທາງນັ້ນເລີຍ ສະພະລັກຢູ່ພຸ້ນບໍ່? ນີ້ພະລັກ. ເອີຍ ວ່າຊັ້ນ ເອີຍ ໃຊ້ແມ່ ໄປໃຊ້ແມ່ເຈົ້າໄດ້ຊະ? ເບິ່ງລຸງເດີ ແມ່ ຂອບໃຈລຸງ. ແມ່ອາກິ ໄດ້ລູກ ນະ ເກີດ ໂອ້ ຮະ ຢູ່ນີ້ ຮະ ນະ ຍັງແຂວນເລີຍ. ແມ່ນຫຍັງເກາະ? ອອກລູກແຫຼະ ນ້ອງຮາງຄອດລູກແຫຼະ. ເອີ ຜູ້ຍິງເດ້ລູກມັນ ມື້ວານນີ້. ເອົ້າ ຄືຄອດໄວແທ້ນີ້? ເອີ ຄອດແລ້ວ ຜູ້ຍິງ ນ້ອງພະລັກ. ເປັນຜູ້ຍິງບໍ່? ເອີ ຜູ້ຍິງ. ວ້າວ ບາດນີ້ ເຮືອນຫວຽດ ພໍ່ຍັງບໍ່ທັນມາຢູ່. ຍັງບໍ່ໄດ້ ເອີ ບໍ່ທັນມາ. ປ້າ ແລ້ວໄປສົ່ງ ນ້ອງມາກັບນ້ອງກັນໄປສົ່ງ. ດີແລ້ວນັ້ນເຈົ້າມາຢູ່ນຳເນາະ. ເອີ ເຮົາກໍຢູ່ນຳ. ຊັ້ນນັ້ນພໍແຮງອັນນີ້ ມື້ວານນີ້. ໂອ້ຍ ດີໆ ຊະອັນນີ້ເນາະ. ໄດ້ ໂອ້ຍ ຄອດຕ້ອນຮັບປີໃໝ່ເລີຍນີ້ເນາະ. ຮັບປີໃໝ່. ເອີ ຢູ່ຜູ້ດຽວ. ໂດຍ ບໍ່ມາ ຢູ່ຜູ້ດຽວ. ເຮົາກໍວ່າຢາກເຂົ້າມາພຸ້ນມາຄຸຍຖາມເບິ່ງວ່າທາງອາເຈືອງນີ້ຊິຢູ່ບໍ່ວ່າ ເພາະວ່າເຮົາກໍມື້ອື່ນເຮົາຊິເດີນທາງແຫຼະນະ ອັນກໍເລີຍ ວ່າຊິເມືອບ້ານກ່ອນ ແລ້ວວ່າຈະໃຫ້ທາງອາເຈືອງນະໄປຫົດຜັກຢູ່ເຮືອນແດ່ນະ ບັດນີ້ນ້ອງເພິ່ນບໍ່ວ່າງ ບັດນີ້ທາງນີ້ກໍອັນນີ້ເນາະ. ເອີ ໂດຍ. ປາ ເສນະ ພາເຮົາຂຶ້ນໄປເບິ່ງໄດ້ແມ່ ໄປ ໄປ ພໍຈັ່ງວ່າເຫັນແມ່ຍ່າມານີ້ເນາະ. ໂອ້ ແມ່ຍ່າເບິ່ງແຍງ. ອ້າວ ໄດ້ເບິ່ງແຍງ ຕາຍແລ້ວຜູ້ດຽວລູກຫາ ເນາະ. ເອີ ລູກເອີຍ. ໂອ້ ອັນນີ້ຄອດໄດ້ຢູ່ນີ້ເລີຍບໍ່ນະ? ເອີ ບາດ ຄອດຢູ່ໂຮງໝໍແລ້ວ. ມາແຕ່ໂຮງໝໍບໍ່? ເອີ ມາແຕ່ໂຮງໝໍບ້ານດົງ. ມາແຕ່ຈັກໂມງອັນນີ້ນະ? ເພິ່ນລະຫວ່າງ 7 ບາດ. ຮຽບຮ້ອຍແລ້ວພີ່ນ້ອງເອີຍ. ວັດເບົານະ ໄປລອຍຢູ່ນະເນາະ. ເອົາ ສະບາຍດີເນາະ. ສະບາຍດີ. ໂອ້ຍ ຄອດຈັກໂມງ ໄດ້ຈັກໂມງອັນນີ້ນະ ນ້ອງຮັງ? ເບິ່ງມັນລະຫວ່າງ 7. ເຮົາໄປ 7 ໂມງ. ອັນນີ້ 7 ໂມງເຊົ້ານີ້ບໍ່? ໂດຍ 7 ໂມງແລງ 7 ໂມງແລງມື້ວານນີ້. ກໍເຮົາ ໄປໂຮງໝໍຍັງຢືມເງິນຢູ່ ບໍ່ໄດ້ຈັບເງິນ. ຍັງ ເຮົາຕິດໜີ້ແພດ. ຕິດໜີ້ແພດ. ຕິດໜີ້ແພດ. ເທົ່າໃດຫັ້ນນະ? 150,000. ໂອ້ ບໍ່ຫຼາຍປານໃດ ໃຄຢູ່ດອກ 150,000 ໜຶ່ງ. ເຮົາໃຫ້ 200,000 ໜຶ່ງຊະນະ. ເບິ່ງຫາເນາະພີ່ນ້ອງເອີຍ ຜູ້ຍິງເດີພີ່ນ້ອງເດີ ນ້ອງຊາຍພະລັກຜູ້ຍິງ ຮຽບຮ້ອຍເລີຍ ນຶກວ່າປະມານເດືອນ 4 ເດືອນ 5 ເດືອນ 6 ບໍ່ແມ່ນເນາະ. ໂດຍ. ໄປລອຍຢູ່ເນາະ ກ້ຽງເນາະ ກ້ຽງຢູ່ບໍ່ ກະຕົນກະໂຕລາວ? ໂດຍ. ກ້ຽງ ກ້ຽງ. ນອນເລີຍພີ່ນ້ອງເອີຍ ເບິ່ງນະ. ນີ້ກໍນອນ ແຕ່ກໍໄຫ້ຕະຫຼອດ. ຈັກໂລຈັກກຳອັນນີ້ນະ ນ້ອງຮັງ? 2 ໂລ 8. 2 ໂລ 8. ໂດຍ. ป๊າ ມັນກໍໃຫຍ່ແລ້ວເນາະ. ໃຫຍ່. ປົກກະຕິນີ້ຜູ້ຍິງຄົນນ້ອຍນີ້ 2 ໂລ 5 ນີ້ກໍໃນເກນມັນແລ້ວນີ້. ໂດຍ. ນີ້ 2 ໂລ 8 ມັນໃຫຍ່. ເວົ້າຢູ່ເດ້ ມາມື້ວານນີ້ ທາງພີ່ນ້ອງ FC ເພິ່ນວ່າ ຄັນນ້ອງຮັງຄອດບາດນີ້ນະ ໃຫ້ນ້ອງເພິ່ນໄປເຮັດໝັນໄດ໋ບາດນີ້. ມາມື້ນີ້ລຽບຮ້ອຍແລ້ວ. ເກີດມື້ວານນີ້ເນາະ. ໂດຍ. ມື້ວານນີ້ວັນ ວັນພຸດ ວັນ ບໍ່ກີ້ບໍ່ ວັນຄານ ວັນຄານ ວັນຄານໄດ໋ ມື້ວານນີ້ເນາະ. ມື້ວານວັນຄານນີ້. ເຮົາໄປ 7 ໂມງ ກໍເຮົາຢູ່ນັ້ນປະມານຊົ່ວໂມງໜຶ່ງ ແລ້ວຄອດເລີຍ. ແມ່ເອີຍ ເຮົາເຈັບ ແມ່ເອີຍ ເຈັບເອີຍ. ໂອ້ ຜູ້ດຽວເຮົາກໍເຈັບ. ໂອ້ຍ ດີແຕ່ວ່າແມ່ຢູ່ນຳເນາະ. ເອີ ແມ່ຢູ່ນຳ ໂດຍ. ແຕ່ວ່າແມ່ມາ ມາຮັບ ຄັນແມ່ມາຮັບຫຼານນະເນາະ ຄັນຊິເວົ້າກະ. ໂດຍ. ທາງອາເຈືອງນີ້ຍັງຢູ່ຫວຽດຢູ່ເນາະ. ໂດຍ. ຢູ່ຫວຽດ ບໍ່ໄດ້ມາ. ຮູ້ແລ້ວບໍ່ວ່າລູກຄອດ? ແລ້ວຮູ້. ຮູ້ແລ້ວບໍ່? ເອົ້າ ຄືບໍ່ມາຫາລູກກ່ອນເນາະ? ມັນບໍ່ມີຄົນເຝົ້າບໍ່ຢູ່ພຸ້ນ? ຫາອ້າຍລາວໄປນັ້ນ. ໃຫ້ລາວໄປ ລາວມາຊະເນາະ. ໂດຍ. ລາວມາຢູ່ເພິ່ນບໍ່ມື້ນີ້ນະເນາະ? ລາວມາມື້ນີ້. ປະມານຊ່ວງທ່ຽງໆບໍ່? ໂດຍ. ແລ້ວມາເບິ່ງລູກສາວລາວແລ້ວບັດນີ້ເນາະ. ເຮົາກໍແມ່ຈະເວົ້າໄປ ລູກເຮົາມາແຕ່ ລູກເຂີຍມາແຕ່ຫວຽດ ກີ້ເຮົາຈະມາເຮືອນເຮົາ. ມັນນີ້ບໍ່ໄດ້ມາເລີຍ ຢູ່ນຳລູກ. ຢູ່ນຳລູກກ່ອນແຫຼະເຈົ້າບາດນີ້. ເອີ ຢູ່ນຳລູກ ມາເບິ່ງຫຼານນີ້ເລີຍແຫຼະບາດນີ້. ເບິ່ງຫຼານ. ບໍ່ຟ້າວເມືອເດີເຈົ້າເດີ. ເອີ ໂດຍຈ້າ. ເບິ່ງຫຼານຫັ້ນແຫຼະກ່ອນ. ບໍ່ໄດ້ນອນເລີຍ ຄ້າງຄືນມື້ວານນີ້. ເຮັດໄຖນີ້ ເຮັດຢູ່ນີ້. ຢູ່ນຳປະຫຼັດ ປະຫຼັດກໍຢາກນຳ. ເຈົ້າແລ່ນຜູ້ດຽວເນາະ. ໂອ້ ເຮົາແລ່ນນີ້ແລ່ນນັ້ນນີ້ ແມ່ເອີຍ ຄົນຫຍັງກໍໄປທາງນີ້ ເຮົາໄປກໍພີ້ເດ້ລູກ ເຕະ ເຮົາຈຸດໄຟ. ເອີໆ. ຢ້ານບຸນ ຍັງກໍຜູ້ດຽວຫາ ແລ່ນພຸ້ນແລ່ນພີ້ໄດ້ເນາະ. ໂອ້ ຈັກຊິຕົ້ມນ້ຳ ຈັກຊິແມ່ນຫຍັງແມ່ນຢາເນາະ. ຕົ້ມນ້ຳ. ເອົາ ຖືວ່າ ຈຸດໄຟກັບເຮົານີ້. 2 ໂລ 8 ພີ່ນ້ອງເອີຍ. ຖືວ່າແຂງແຮງ ແຂງແຮງ ຜູ້ຍິງນີ້ ຄົນນ້ອຍນີ້. ແມ່ນີ້ກໍແຂງແຮງຢູ່ແລ້ວວ່າຕອນນີ້ເນາະ? ໂດຍ. ອາຍຸສັກ ມີແຕ່ກິນຢາອັນໂຕນີ້ແຫຼະເນາະ? ໂດຍ ກິນຢາ. ຕົ້ມຢາບາດນີ້. ກິນນະບາດ. ມາຫຍັງ ເຮັດຫຍັງ? ຕົ້ມໜໍ່ໄມ້ ເຮົາໄປຫາ ຕົ້ມໜໍ່ໄມ້. ເອີ ເຮົາໄປຫາ. ໂຕນີ້ໝໍ້ນີ້ແມ່ນຕົ້ມອາບບໍ່ນີ້ນະ? ຕົ້ມເຮົາ. ຕົ້ມອາບບໍ່ ຄືຕົ້ມກິນ? ບໍ່ ຕົ້ມອາບ. ຕົ້ມອາບ. ຕົ້ມອາບເລີຍເນາະ. ເອີ ບໍ່ແມ່ນຕົ້ມກິນ ຕົ້ມອາບ. ຕົ້ມກິນນີ້. ມາຄອດຢູ່ອັນສຸກສາລານີ້ເນາະ. ໂດຍ. ແລ້ວກະມາເນາະ. ໂດຍ. ອັນໃຜພາໄປສານີ້ ຖາມຕົວນີ້ກ່ອນ. ເນາະ ໜ້າຈະ ຈຸໄປນ້ອງກະເຈື່ອງເອີຍ. ນ້ອງ. ນ້ອງ. ເອີ ນ້ອງຄົນໃດນະ? ອັນນັ້ນນ້ອງ ພີ່ນ້ອງລາວ. ພີ່ນ້ອງບໍ່? ໂດຍ. ອາກິຍາວ. ພີ່ນ້ອງພາໄປເນາະ. ໂດຍ. ພີ່ນ້ອງຜູ້ຍິງໄປສົ່ງເລີຍ. ໂດຍ. ສອງຄົນຜູ້ຍິງໄປສົ່ງນາງຫັງ. ມາກັບພີ່ອ້າຍກິ ອາກິ ຂະຢ້ານ. ໂດຍ ໂດຍ. ຢ້ານໄປສົ່ງ ລູກໃຜກໍຢ້ານໄປສົ່ງ ຫຼັງຜູ້ຍິງໄປສົ່ງ. ໂອ້ຍເນາະ ບາດນີ້ເບິດໂຊກເບິດກຳເບິດເວນແລ້ວບາດນີ້ເນາະ ຄັນຊິເວົ້າກະ ມາຕໍ່ກັນໝໍ້ກຳໝໍ້ເວນຢູ່ນີ້ບາດນີ້. ຈັກມື້ຢູ່ບາດນີ້? ເອົານີ້ ຢູ່ນີ້ ອັນທາງໜອງຮາງຢູ່ໝໍ້ຕົ້ມໝໍ້ນີ້ປະມານຈັກມື້? ສອງມື້ ມື້ວານນີ້. ບໍ່ ບັດຊິຢູ່ຫັ້ນນະ. ຄັນເອົາອັນໃດຊິ ເຈັດມື້ບໍ່? ຈັກມື້? ສາມມື້ ສີ່ມື້. ໜ້າອອດ ເອີ ປະມານອາທິດໜຶ່ງ. ອາທິດໜຶ່ງ. ອາທິດໜຶ່ງຊະເນາະ. ໂດຍ. ອາທິດໜຶ່ງ ແລ້ວອາທິດໜຶ່ງຊິປະເອີຍ ບໍ່ໄດ້ນອນເລີຍໃຜ. ໂອ້ຍເນາະ ຮອດໄວຢູ່ເດ້ ແລ້ວກໍເນາະ ນຶກວ່າເດືອນ 5 ເດືອນ 6. ເອົາເດີພີ່ນ້ອງເດີ ນອນເສຍເນາະ ບໍ່ໄດ້ຮ້ອງບໍ່ໄດ້ຫຍັງເລີຍເນາະ. ສະແດງວ່າໄລ່ມານີ້ ນ້ອງຮັກນີ້ຊິທ້ອງປະມານເດືອນ 10 ພຸ້ນບໍ່ຈັກ ອັນນີ້ເນາະ ລາວໆເບິ່ງນີ້ ຢູ່ທ້ອງນີ້. ພະລັກ ເຮົາເກີດພະລັກ ພະລັກ ປະມານ ຈັກແຫຼະ 2 ເດືອນບໍ່ 3 ເດືອນ 7 ເດືອນ. 7 ເດືອນ. 7 ເດືອນກໍຢູ່ທ້ອງ. ໂດຍ. 7 ເດືອນຢູ່ທ້ອງ ປະມານໃນ 8 ກີອອກເລີຍ. 8 ເດືອນອອກເລີຍ. ຍັງບໍ່ຮອດ 10. ອັນນີ້ກໍຄືກັນ 9 ເດືອນເນາະ 9 ເດືອນ ຖືວ່າ ນຶກວ່າຄອດກ່ອນກຳນົດນະ ຫ້ວຍ. ໂອ້ ສະຫຼຸບແລ້ວນີ້ໄລ່ວັນເດືອນທີ່ຕັ້ງຄັນນີ້ຜິດອັນນີ້ເນາະ. ໂອ້ ອັນທີ່ນັ້ນແຫຼະ ບາດນີ້ເນາະ ອາກາດກໍຮ້ອນຊ້ຳເນາະ. ຮ້ອນເດ້. ແຕ່ຄົນນ້ອຍນີ້ຕ້ອງລະວັງຫຼາຍບາດນີ້ເນາະ ຮ້ອນຊ້ຳ. ຮ້ອນແບບນີ້ແຫຼະ. ຄັນວ່ານັ້ນກໍ ຈັ່ງໃດເນາະ ມັນຕ່ຳຊ້ຳນີ້ ຈັກໜ້ອຍນີ້ ອັນນີ້ຍັງເຢັນຢູ່ເດ້ນີ້. ຍັງເຢັນ. ຈັກໜ້ອຍຊ່ວງທ່ຽງຫຍັງມານີ້ ປ້າ ອັນນີ້ຄົນນ້ອຍແລ້ວຊິຢູ່ບໍ່ໄດ້ນີ້. ນັ້ນກໍໂຈມພຸ້ນລະ ລົງໄປເຮືອນພຸ້ນແຫຼະເນາະ. ໂຈມລົງໄປພຸ້ນໃຫ້ລາວເຢັນກັນ ກະວ່າລາວຫີວນົມຈັ່ງໂຈມຂຶ້ນມາພີ້ ໃຫ້ແມ່ລາວເນາະ. ຊິປະມານນັ້ນແຫຼະ ຄັນວ່າຢູ່ເລີຍນະ ໂອ້ ບໍ່ໄດ້ໃດ໋. ບໍ່ໄດ້ ໂອ້ຍ ຕາຍຢູ່. ມີແຕ່ທາງອັນເຈົ້າຫັ້ນແຫຼະໂຈມລົງໄປກ່ອນເນາະ. ວ່າລາວໄຫ້ ລາວຢາກກິນນົມຈັ່ງໂຈມຂຶ້ນມາ. ຄັນກາງຄືນນະຈັ່ງຢູ່ໄດ້ຕະຫຼອດເນາະ. ປາລັກນ້ອຍຢູ່ນຳໃຜບາດນີ້ເນາະ ແລ້ວແມ່ຕູ້ຢູ່ບາດນີ້ພີ່ນ້ອງເອີຍ. ກໍສະແດງວ່າເຮົາກັນນີ້ກໍທາຍຖືກຢູ່ຊະເນາະ. ບໍ່ ອີເຈືອງກໍວ່າຜູ້ຍິງ ວ່າຜູ້ຍິງ ວ່າແລ້ວກໍເປັນຜູ້ຍິງພີ່ນ້ອງ. ນ້ອງພະລັກເອີຍ. ເອີ ໄຄ ກະ ເພາະອັນກະຄອດງ່າຍນີ້ຢູ່ເນາະ. ໂດຍ. ຄືວ່າເຈັບຕັ້ງແຕ່ 6 ໂມງບໍ່? ໂດຍ ເຈັບ 6 ໂມງ ຊິເຮົາໄປ 7 ໂມງ. ເຮົາຢູ່ນັ້ນຊົ່ວໂມງໜຶ່ງຄອດເລີຍ. 7 ໂມງຄອດ 7 ໂມງ ຖືວ່າງ່າຍຢູ່ເນາະ. ໂດຍ ວ່າໄດ້ຄົນທີສອງມັນຍັງງ່າຍຢູ່ເນາະ. ຜ່າຫຼັກກໍງ່າຍ. ອໍ ຜ່າຫຼັກກໍບໍ່ໄດ້ຍາກແບບນີ້ບໍ່? ເອີຍ ບໍ່ແມ່ນ ບໍ່ໄດ້ຍາກບໍ່? ໂດຍ. ຜ່າຫຼັກກໍຄືກັນນີ້ແຫຼະ. ແມ່ນີ້ແຫຼະ. ງ່າຍເນາະ. ທ້ອງລະບໍ່ໄດ້ໃຫຍ່ ງ່າຍກໍຄອດ. ວັນເດືອນປີເກີດນີ້ເກີດວັນອັງຄານເນາະ. ໂດຍ. ວັນອັງຄານ. ມື້ນີ້ວັນ ມື້ນີ້ວັນພຸດ. ເກີດວັນອັງຄານຕົງກັບວັນທີ 7. ໂດຍ. ລາວເກີດ ຕ້ອນຮັບປີໃໝ່ເດ້ເນາະ. ໂດຍ. ປີໃໝ່ເດືອນນີ້ ປີໃໝ່ລາວເດ້ ສົງການເດ້. ເອີ ສົງການປີໃໝ່ລາວ. ເຮົາກໍວ່າຊິມາ ດີແລ້ວ ຄັນວ່າທາງອາເຈີງມາຊ່ວງທ່ຽງບໍ່? ໂດຍ. ຊ່ວງທ່ຽງ ກໍໜ້າຊິເຂົ້າມາອີກລອບໜຶ່ງ. ໂດຍ. ເພາະບາງເທື່ອບາງທີອ້າຍກໍຢາກຝາກທາງອາເຈືອງແດ່ນະ ເພາະວ່າມື້ໜ້າຊິເດີນທາງເມືອບ້ານເລີຍ. ໂດຍ. ຊິ ອັນນີ້ແຫຼະ ໃຫ້ອັນທາງອາເຈືອງນະໄປຫົດຜັກຢູ່ເຮືອນໃຫ້ ລາວຂີ່ລົດຈັກໄປຫົດຜັກຕອນເຊົ້າ ຫຼືຕອນແລງ ຕອນລາວວ່າງກໍໄດ້. ໂດຍ. ຜັກມັນກຳລັງງາມ ຂອງປູກຂອງຝັງຢູ່ເຮືອນ. ຈັກຊິແມ່ນຕັ້ງຊື່ແນວໃດແລ້ວບາດນີ້ເນາະ. ໂອ້ຍ ເມສາຈະບໍ່ຈັກດອກອັນນີ້ເນາະ ວັນເກີດເດືອນຕ້ອນຮັບປີໃໝ່. ອາຈານຢ່າບອກເອີຍ ຊື່ຫາບໍ່ໄດ້. ຄັນວ່າປີໃໝ່ນີ້ບໍ່ແມ່ນເດ້ເນາະ ມັນເດືອນເມສາເນາະ ປີໃໝ່ກໍຕ້ອງປີໃໝ່ອັນນີ້ ເມສາ ນ້ອງເມສາບໍ່? ທາງອັນຜູ້ເປັນແມ່ນີ້ກໍຄະລຳແລ້ວບາດນີ້ເນາະ ຫຼັກໆເລີຍກໍແນວກິນນີ້ກິນຫຍັງເນາະ? ບໍ່ມີຫຍັງ ລະໄປຫາອ້າຍຂ້ອຍໜໍ່ໄມ້. ເອີ ບໍ່ ສິ່ງທີ່ເຮົາກິນໄດ້ນີ້ກິນຫຍັງແມ່? ບໍ່ມີຫຍັງ. ບໍ່ໄດ້ຄະລຳບໍ່ຫັ້ນນະ? ເອີ ບໍ່ໄດ້ຄະລຳ. ກິນໄດ້ເບິດບໍ່? ເອີ ໄດ້ເບິດ ກິນໄດ້ໝົດ ບໍ່ໄດ້ຄະລຳ. ຄັນວ່າກິນຜິດ ກິນຫຍັງຜິດກຳຫັ້ນນະ ບໍ່ເປັນຫຍັງບໍ່? ເອີ ບໍ່ເປັນຫຍັງ. ເອີ ເຮົາກິນໂລດ. ຂໍແຕ່ວ່າມີນີ້ກິນໄດ້ເນາະ. ພວກຊີ້ນພວກຫຍັງນີ້ກໍໄດ້ເນາະ? ໄດ້. ເປັນໄກ່ເນາະ ໄກ່ກໍບໍ່ໃຫ້ເປັນໄກ່ພັນເນາະ ໄກ່ລ້ານກໍໄດ້. ໄດ້ ກິນໝົດ. ບໍ່ໄດ້ຄະລຳ. ເອີ ອັນນີ້ອັນອາບຈັກລອບແລ້ວນີ້ເນາະ? ອາບລອບໜຶ່ງ. ລອບໜຶ່ງແລ້ວ. ໃຊ້ນ້ຳເຢັນອີກ. ໂອ້ຍ ເລີ່ມຮ້ອນເຂົ້າໄດ້ບາດນີ້ເນາະ. ຮ້ອນນີ້. ໂອ້ຍ ຮ້ອນນີ້ລູກເອີຍ. ອັນນັ້ນມີແຕ່ວ່າລະວັງຄວັນໄຟຫັ້ນແຫຼະເນາະ. ຄວັນໄຟມັນຖືກຄວັນເດັກນ້ອຍຫັ້ນແຫຼະ ບາດເຮົາ ມັນກໍ ຕົວນີ້ກໍຫາວິທີແກ້ເອົາແຫຼະ ຕົວນີ້ລ້ວນເດ້ ຄວັນໄຟຮ້ອນນີ້ເດັກນ້ອຍຫາຍໃຈຜືດເດ້ ອາກາດຮ້ອນແຮງຊ່ຳນີ້ ມີແຕ່ເຮົາເຕາະຕົວນັ້ນອອກຊັ້ນກະ ເຕາະຕົວນັ້ນອອກໄປຊະ ໃຫ້ມັນໂລ່ງຄວັນອອກໄປ. ອັນນີ້ໃຫ້ທາງອາເຈືອງມາກ່ອນເນາະ. ໂດຍ ນັ້ນກະ ເພາະວ່າຮ້ອນແຮງກໍເຈົ້າກໍໂຈມຫຼານລົງໄປພຸ້ນກ່ອນນະແມ່ຕູ້ເດີ. ໂດຍ. ມັນຮ້ອນນີ້ມັນຢູ່ບໍ່ໄດ້ເດ້ເດັກນ້ອຍເນາະ. ເອີ ໂດຍ. ເຈົ້ານະຊິດູແລບາດນີ້. ໂດຍ. ຖືວ່າມານອນຢູ່ນຳ ເອີ ຄືນທີສອງໂດດຮຽບຮ້ອຍເລີຍເນາະ. ຮຽບຮ້ອຍ. ໂດຍ. ເອີ ຮັບຫຼານເລີຍລາວກະ ຮັບຫຼານຮັບລູກ. ໂອ້ຍ ສັດ. ເອົາແຫຼະເນາະ ອາບນ້ຳອາບໃນບາດນີ້ເນາະ. ໂດຍ. ວ່າກັນໃນຊ່ວງທ່ຽງ ຄັນນັ້ນບໍ່ເຊີງຊິເຂົ້າມາອີກລອບໜຶ່ງເດີ. ໂດຍ. ລໍທາງອາເຈືອງມາ. ເອົາ ພໍດີວ່າມີທາງ ພີ່ໃຈດີເພິ່ນ ພີ່ນ້ອງເອີຍເນາະ. ທາງພີ່ນຸ່ນຈາກຝັ່ງໄທ ເພິ່ນຢາກຝາກເງິນໃຫ້ໄວ້ຊື້ເຂົ້າຕົ້ມຂະໜົມເປັນນົມໃຫ້ທາງພະລັກນ້ອຍ. ແຕ່ວ່າຊຽງຊິມອບເປັນເງິນສົດເລີຍ ເພາະວ່າເພື່ອຄ່າໃຊ້ຈ່າຍ ແລ້ວມາມື້ນີ້ບັດປັກບັດຮອດແລ້ວທາງນີ້ ບາດນີ້ໂລດ ປ້າ ພີ່ນ້ອງເອີຍເນາະ. ເອົາ ຖືວ່າເປັນເງິນ ທາງເອື້ອຍເພິ່ນມອບໂຊກມອບລາບໃຫ້ມື້ນີ້ເນາະ. ໂດຍ. ທາງນ້ອງຍັງບໍ່ມີຊື່ ພີ່ນ້ອງ ຈັ່ງວ່າກັນຊະເນາະ. ຖືວ່າໃຫ້ຂອງຂວັນປີໃໝ່ເດ້ນີ້ເນາະ ທາງເອື້ອຍເພິ່ນກະ ໂອ້ຍ ພີ່ນ້ອງ ສອງ ສີ່ ຂາດແຕ່ ໜຶ່ງໄມ້ຂາດ. ເອົາ ນີ້ແຫຼະເນາະ ເບິ່ງ ໄປລອຍຢູ່ ໄປລອຍ. ເອົາ ນ້ອງຮັກ ນົບມືເອົາເດີຫຼ້າເດີ ເອົາເງິນທາງພີ່ນຸ່ນເດີ ຈາກຝັ່ງໄທ ເອົາໄວ້ ອັນຕໍ່ຕິດໜີ້ກໍໄປຈ່າຍເພິ່ນບາດນີ້ເດີ. ໂດຍ. ແສນປາຍເນາະ. ພໍດີແລ້ວພີ່ນ້ອງ ໝົດເຄາະໝົດກຳໝົດເວນແລ້ວບາດນີ້ເນາະ. ໂດຍ. ເອົາ ໃຫ້ສຸຂະພາບແຂງແຮງທັງລູກແລະກະແມ່ເນາະ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະ ຝາກຂອບມຸກຂອບໃຈທາງເອື້ອຍເພິ່ນເດີ. ໂດຍ. ພີ່ນຸ່ນເດີ. ຂອບຄຸນ ຂອບຄຸນທາງເອື້ອຍຫຼາຍໆເດີ. ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ໄປທາງໃດມາທາງໃດມີແຕ່ຄວາມສຸກຄວາມຈົ່ງຈະເລີນເດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເດີ. ສາທຸ. ໂດຍ. ຂອບຄຸນທາງອ້າຍນຳ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ສຳລອດປອດໄພ ຂໍໃຫ້ເທວະດາຄຸ້ມຄອງເດີ. ຂໍໃຫ້ໄປໃສມາໃສລອດປອດໄພເດີ. ສາທຸ. ໂອເຄ. ແລ້ວກໍຂອບຄຸນ FC ເບິດສູ່ຄູ່ສູ່ຄົນເດີ ຂໍໃຫ້ເທວະດາຮັກແພງເດີ. ສາທຸ. ໂດຍ ເອົາ ຄອດແລ້ວບາດນີ້ເນາະ. ໂດຍ. ທີ່ພີ່ນ້ອງ FC ລຸ້ນອັນນ່າຕິດຕາມມາເນາະ. ໂດຍ. ກຳລັງໃຈ ເອົາໃຫ້ອ້າຍໃສ່ນ້ຳມັນ. ບໍ່ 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 ນ້ອງ ບໍ່ເອົາ ບໍ່ເອົາ ບໍ່ໄດ້ ບໍ່ເອົາໄດ້ ບໍ່ ບໍ່ເອົາ ໃຫ້ເຈົ້າ ບໍ່ ບໍ່ ບໍ່ໃສ່ນ້ຳມັນ ເຮົາ ບໍ່ ເປັນສະພານບຸນເຮົາຕະຫຼອດເລີຍ. ບໍ່ແມ່ນ ທາງເອື້ອຍເພິ່ນໃຫ້ອ້າຍຢູ່ແລ້ວ ອັນນີ້ນະ ບໍ່ຍາກດອກເດີ ເອົາໄວ້ ເອົາໄວ້ ເອົາໄວ້ນີ້ແຫຼະເດີ. ອ້າຍບໍ່ຮັບເອົາໃດ ເອົາເກັບ ເອົາເກັບ ເອົາໄວ້ ເອົາໄວ້ ເອົາໄປໃຊ້ຈ່າຍນີ້ນະ ເກັບເພື່ອໄວ້ຈຳເປັນເດີ. ໂດຍ. ເອົາ ດຽວຊ່ວງທ່ຽງໆ ນັ້ນນະ ອ້າຍຊິເຂົ້າມາໃໝ່ເດີ. ໂດຍ. ເອົາ ຢູ່ດີມີແຮງ. ໂດຍ ສະບາຍດີ. ໂອເຄ ເອົາໄມ້ມາໃຫ້ອ້າຍແດ່ ເກັບໄວ້ ເກັບໄວ້ ອັນນັ້ນຈະຈ່າຍໄປນີ້ ເລີ່ມມື້ນີ້ເລີ່ມຊິໃຊ້ແລ້ວ ອັນນີ້ໄດ້ບາດນີ້ເດີ. ເອົາແມ່ເດີ ກັບກ່ອນ ກັບກ່ອນ. ໂດຍ ເອີຍເນາະ ເອົາ ກະຕູບນ້ອຍເຮົາພີ່ນ້ອງເອີຍ ຄວັນກຸ້ມໆເລີຍບາດນີ້ເນາະ. ໂອ້ ຮ້ອນແຮງພີ່ນ້ອງເອີຍ ໄວອັນນີ້ເນາະ. ປ້າ ເບິ່ງ ແດງຢ້ານມີຄົບມີງານຢູ່ ເບິ່ງນີ້ພີ່ນ້ອງເອີຍເນາະ. ມາເບິ່ງທາງນີ້ກ່ອນ ປະລັກ ໄປແມ່ ໄປເບິ່ງນ້ອງນະ. ໄກຢູ່ ຢູ່ນຳໃຜກໍໄດ້ເດີເນາະ. ໃຈໄປເນາະ. ເອົາ ໃຫ້ເລີຍ ໄປເລີຍ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຖືວ່າຄອດມາກະ ເງິນມອບໃຫ້ກະເປັນເງິນເນາະ. ບໍ່ແມ່ນຊື່ເງິນຊັ້ນບໍ່ເນາະ ບາດນີ້ພີ່ນ້ອງ ບໍ່ແມ່ນເງິນກໍເມສານີ້ແຫຼະ. ເອົາ ສອງຊື່ນີ້ແຫຼະ ຕາມບໍ່ຊຽງເບິ່ງນີ້. ໂອ້ ຄວັນກຸ້ມໆ ພີ່ນ້ອງເອີຍເນາະ. ໂອ້ຍ ນີ້ກໍຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ. ແຂງແຮງ ທັງແມ່ແລະລູກເນາະພີ່ນ້ອງເນາະ. ນ້ຳໜັກຄົນນ້ອຍນີ້ 2 ໂລ 8 ຂີດ. ປ້າ ຖືວ່າໃນເກດ ຖືວ່າໃຫຍ່ເນາະພີ່ນ້ອງເນາະ. ແຂງແຮງດີພີ່ນ້ອງເອີຍເນາະ. ໄປເນາະ ບາດນີ້ກໍຊິໄດ້ຂໍຈົບຄລິບລ່ຳລາກ່ອນເດີພີ່ນ້ອງເດີ. ຫາກິນເຂົ້າກິນນ້ຳກ່ອນເນາະ. ພົບເຈີກັນໃນຄລິບໜ້າເນາະ. ລ່ຳໆລວຍໆ ເບິດສູ່ຄູ່ສູ່ຄົນເນາະ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງເນາະ ທັງພີ່ນຸ່ນ ຈາກຝັ່ງໄທເນາະ. ສະບາຍດີເດີເນາະ.